ແຕ່ດົນແລ້ວເນາະ. ໂດຍ ບໍ່ໄດ້ປູກຜັກປູກຫຍ້າຄືເກົ່າບໍ່? ໄດ້ປູກຢູ່ບໍ່? ສວນຜັກ ສວນ ທັງສອງເລີຍບໍ່? ອັນນີ້ກໍແມ່ນບໍ່ນີ້ນະ? ໝາກເຜັດ. ປາດໂທ້ ຄືສວນໃຫຍ່. ໂອ້ຍ ຕາຍ ຕື່ນເດ້. ໂຕ ພີ່ນ້ອງ ເອົາ ກາບທັກທາຍສະບາຍດີຕອນຄ່ຳໆມືດໆ ພີ່ນ້ອງເນາະ. ພົບເຈີກັນກັບຄລິບນີ້ ຈົນໃຫຍ່ແລ້ວ ຄ່ຳຈົນໃຫຍ່ແລ້ວ. ພໍ່ຕູນແວະມາຫາທາງນ້ອງສຸກເພິ່ນ ບໍ່ໄດ້ມາດົນເຕີບແລ້ວພີ່ນ້ອງເນາະ. ປີແລ້ວບໍ່ຈັກດອກ ຄິດຮອດຢູ່ ຢູ່ໃສເນາະ ພວກລູກໆ ມັກໄປຖ່າຍຄລິບຄືບໍ່ເຫັນ ບໍ່ໄດ້ໄປຢ້ຽມຢາມແມ່ແລ້ວບໍ່? ຄິດຮອດຢູ່ບໍ່? ໂດຍ ເອົາ ສຳບາຍດີອີກຄັ້ງເດີ ສຳບາຍດີເດີ. ສະບາຍດີພີ່ນ້ອງ. ໂດຍ ໄປແລ້ວ ນະ. ເອົ້າ ໄປໃສບັກຫຼ້າ? ໂທ້ ບໍ່ໄດ້ມາດົນເຕີບແລ້ວກໍໄດ້ເນາະ ຕໍ່ທັງພີ້ອອກນຳເຮືອນກໍໄດ້. ສະບາຍດີລູກ ສະບາຍດີລູກ ໃຫຍ່ແລ້ວບໍ່? ອາຍໆລູກ. ສຳບາຍດີ. ກິນເຂົ້າແລ້ວບໍ່ນະ? ກິນແລ້ວ. ໄດ້ຫຍັງກິນ? ເອົາກິນອັນນັ້ນ ໄປກິນປາຊິວ ປານ້ອຍໆ ໄປຊ່ອນນຳໜອງ. ປາຊິວ? ໂດຍ. ອໍ ໃຜໄປຊ່ອນນັ້ນນະ? ອັນນັ້ນແມ່ກັບລູກຜູ້ນ້ອຍນັ້ນແຫຼະ. ບໍ່? ໂດຍ. ໝານຢູ່ລະຫວາ? ໂອ້ຍເນາະ ຢ້ານແດ່ເນາະ. ບໍ່ແລ້ວກໍຈົນໃຫຍ່ເນາະ ບໍ່ດີ. ໃຫຍ່ມາຕະກີ້ລາວຍັງອຸ້ມຢູ່ເດ້. ປີ 5 ແລ້ວ. ປີ 5 ເດືອນແຫຼະ. ປີ 5 ເດືອນແລ້ວ. ຫັ້ນເດ້ ເບິ່ງໜຶ່ງກວ່າເຈົ້າ. ໂອ້ ສຸດໆເນາະ. ແມ່ນຫຍັງລະ? ແມ່ກໍຈົ່ມຢູ່ໄດ໋ ປ້າ ບໍ່ເຫັນເຂົາມາເລີຍເນາະ ບໍ່ໄດ້ໄປຢ້ຽມຢາມແມ່ແລ້ວບໍ່ ຕາຍເນາະ. ຄິດຮອດຄິດເຖິງຢູ່ເນາະ. ຄິດຮອດຢູ່. ຊິແຫຼະ ເຮົາກໍແລ່ນພຸ້ນແລ່ນພີ້ແດ່. ໂດຍ ແມ່ນແລ້ວ. ເກັບງານເກັບການແດ່ ກໍເລີຍບໍ່ໄດ້ຄ່ອຍມີເວລາເຂົ້າມາຫາຊ້ຳເນາະ. ໃສທາງນ້ອງເພິ່ນຢູ່ໃສຊັ້ນ? ຊາຍໄປຫຼິ້ນ ໄປຫຼິ້ນຢູ່ບ້ານນີ້ແຫຼະ ໄປເບິ່ງໜັງຢູ່ເຮືອນເຂົາບໍ ເຂົາເດັກນ້ອຍ. ບໍ່ ນ້ອງສຸກເພິ່ນຢູ່ເຮືອນຢູ່ບໍ່? ຢູ່ ຢູ່. ບໍ່ໄດ້ ບໍ່ໄດ້ໄປໃສເລີຍກາງຄືນ ຢູ່ແຕ່ເຮືອນແຫຼະ. ບໍ່ ກາງເວັນຈະເຮັດວຽກ. ຍາມກາງເວັນນະເພິ່ນໄປເຮັດວຽກ. ໂດຍ ລາວໄປຮັບຈ້າງ ໄປເຮັດງານແຫຼະ. ໄປເຮັດງານ ໄປຮັບຈ້າງຊັກເຄື່ອງ. ຮັບຈ້າງຊັກເຄື່ອງ. ໂດຍ. ດີແລ້ວຄຳວ່າແນວນັ້ນເນາະ. ຢູ່ເຮືອນກໍແມ່ກໍບໍ່ວ່າແລ້ວ ເຫັນແຫຼະ ຄາລູກນ້ອຍ ບໍ່ມີໃຜຈະຫາເງິນເນາະ ຄັນລູກບໍ່ໄດ້ໄປຫາ ລູກກໍໃຫຍ່ແລ້ວ ຈັກໃຜໄປຫາໃຫ້. ໂດຍ ບໍ່ຕິແຫຼະເນາະ ໂຕນັ້ນເນາະ. ໄຄຢູ່ດອກ ກໍວ່າມີໝ່ອງຫາໝ່ອງເຮັດໝ່ອງທຳກໍໄດ້. ຕໍ່ເຮືອນໃໝ່ ເອົາ ຄືຕໍ່ເຮືອນອອກໃໝ່ນີ້ເນາະ. ໂດຍ. ຄັກໆໆໆ ຍື່ນອອກມາທາງພີ້ນຳ ມີບັນໄດທາງຂຶ້ນທາງພີ້ນຳບັດນີ້ເນາະ. ໂດຍ. ສອງຂ້າງ ຂຶ້ນໄດ້ສອງຂ້າງ. ຂຶ້ນພຸ້ນ ໄດ້ນ້ອງສຸກ ໄດ້ນ້ອງສຸກເອີຍ ຂຶ້ນພຸ້ນລົງພີ້ເນາະ. ທາງໃດເດ້ບາດນີ້ ຄືໄດ້ຍິນແຕ່ສຽງແບບໆໆຢູ່ ຄືສຽງ ໃຫ້ວ່ານ້ອງຂຶ້ນ ວ່າແມ່ເອົານ້ອງຂຶ້ນເຮືອນຄ່ຳແລ້ວ ເພິ່ນວ່າ. ບໍ່ໃຫ້ນ້ອງລົງມານຳ. ໂດຍ ນ້ອງຍັງນ້ອຍ ຊິໃຫ້ນ້ອງລົງຢູ່ຕາລາງ ມັນຄ່ຳແລ້ວ. ເອົາເຮີ້ຍ ມັນເປັນແນວໃດນະເນາະ ເວົ້າເປັນຕາຢ້ານແທ້. ໃສນະ ຢູ່ໃສ ໃສຄືໄດ້ຍິນແຕ່ສຽງ? ໂອ້ ບໍ່ ຕົວ ບໍ່ໄດ້ພໍ້ດົນແຫຼະ. ຍັງງາມຄືເກົ່າ ເນາະ. ສະບາຍດີລະ? ສະບາຍດີ ສະບາຍດີ ສະບາຍດີ. ບໍ່ໄດ້ພໍ້ດົນເຕີບແລ້ວເນາະເຮີ້ຍ. ຍັງງາມຄືເກົ່າເນາະ. ຕົວ ງາມກວ່າເກົ່າ ຫຼືເຖົ້າກວ່າເກົ່າ? ເຖົ້າ. ໂອ້ຍເນາະ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງ. ອັນນີ້ນັ່ງໃນຕຽງ ຢືນຢູ່ນີ້ບໍ່? ໃສ ຢູ່ຕຽງຢູ່ໃສ? ອໍ ພຸ້ນບໍ່? ໂດຍ. ໂອເຄ ໂອເຄ ຊັ້ນໄປ ຊັ້ນບໍ່ລີບໄປ ໄປນັ່ງຢູ່ຕຽງພຸ້ນລະ ຂ້າງເຮືອນພຸ້ນແຫຼະ. ມັນນ້ອຍ ອັນນີ້ມັນຍັງນ້ອຍແນ່ນ້ອງ. ແມ່ນ. ໂອເຄລະບໍ່ນີ້ນະ? ໄດ້ຢູ່ດອກ ບໍ່ດົດດອກເນາະ. ມານັ່ງຢູ່ພີ້. ໂອ້ ບໍ່ໄດ້ພໍ້ດົນເຕີບແລ້ວພີ່ນ້ອງ. ໄດ້ຢູ່ ໄດ້ຢູ່. ເຮັດໄດ້ຊະ. ນັ່ງໄດ້ຢູ່ດອກ ໃຄກວ່າຢືນເວົ້າກັນນີ້ຢູ່ ເພື່ອແລ້ວນີ້ ປາດໂທ້ ໄປຕິງກັນໄປ. ອ້າວ ແຂ້ງ ເລືອດລົງແຂ້ງເບິດແລ້ວນັ້ນນະ. ໂດຍ. ພີ້ ປະຕູທາງນີ້ກໍມີດ້ວຍເນາະ ທາງຂຶ້ນເນາະ. ໂດຍ ມີ. ໂດຍ ໂດຍ ບໍ່ດີ ເອົາໄຟມາແດ່ເດີ. ທາງນັ້ນເຊີ ອັນນີ້ເຊີ ເຂົາແມ່ນອນທາງນັ້ນ ເຊີນ້ອງສຸກນອນ. ໃຜນອນທາງນີ້ນະລະ? ຮະ? ໃຜນອນທາງນີ້ນະ? ນ້ອງຂອງນ້ອງສຸກ ແລ້ວກະແມ່. ທາງນັ້ນຫາກະຕອນອັນນ້ອງສຸກ. ໃຜນອນຕະພຸ້ນ? ນ້ອງ. ນ້ອງເຈົ້າ? ຂ້ອຍ. ໂອ້ ເຈົ້າເອງ? ໂດຍ. ບໍ່ໄດ້ພໍ້ກັນດົນເຕີບແລ້ວພີ່ນ້ອງເອີຍ ເປັນປີແລ້ວບໍ່ຈັກ. ຄືຊິແມ່ນຫັ້ນແຫຼະ ເນາະ. ໂດຍ. ບໍ່ໄດ້ຖ່າຍ ບໍ່ໄດ້ແວະເຂົ້າມາຫານ້ອງເພິ່ນກໍດົນແລ້ວພີ່ນ້ອງເອີຍ ມື້ນີ້ກໍຖືໂອກາດວ່າຊັ້ນຊະ ແວະມາຢ້ຽມຢາມຖາມຂ່າວທາງນ້ອງເພິ່ນກ່ອນເນາະ. ໂດຍ. ຕອນຄ່ຳໆມືດໆ ກະຕາກໍອອກຕາແມວແດ່ໜ້ອຍໜຶ່ງໄດ໋ເນາະ. ຂໍໂທດຂໍອະໄພຫຼາຍໆ ແພັດຊ່ອງຕາ ແລະ ເຫຼື້ອມຕາແດ່ໜ້ອຍໜຶ່ງ. ເປັນແມວບໍ່ຈັກອັນ. ເອົາ ສ່ອງໄຟໃຫ້ເດ້ ຢ້ານບໍ່ເຫັນຮຸ່ງເດ້ເນາະ. ໄດ້ບໍ່? ຕາບໍ່ເປັນແມວແລ້ວບໍ່? ໂອເຄແລ້ວນັ້ນກໍໄດ້. ໂອ້ ພີ່ບໍ່ດີ ພີ່ ມາຫ້ອຍຢູ່ພີ່. ໄດ້ແລ້ວ ໄດ້ແລ້ວ. ເຂົາວ່າ ແຕ່ວ່າຊ່ອງພີ່ນັ້ນຊິເຫັນຄັກເດ້ ຊິເຫັນໜ້ານ້ອງເພິ່ນຄັກ. ໄດ້ ນີ້ກໍໄດ້ ນີ້ກໍໄດ້. ຕິບໍ່? ກໍມັນຍັງມືດບໍ່? ແມ່ນ ຕ້ອງຫ້ອຍຢູ່ພີ້. ມັນຊິແຍ່ຕານ້ອງ ເນາະ. ປູໃຫ້ນ້ອງນັ່ງຢູ່ພຸ້ນ ເຈົ້ານັ່ງພີ້. ແມ່ນ. ເຈົ້ານັ່ງພຸ້ນ. ເຈົ້າ ມານັ່ງຕຽງພີ້. ຈັກໜ້ອຍວ່າພີ່ນ້ອງເພິ່ນຊິບໍ່ເຫັນຮຸ່ງເດ້ຊັ້ນເນາະ. ມັນເຫຼື້ອມ ເນາະ ເຫຼື້ອມຕາເນາະ. ອ້າຍມານັ່ງນີ້ ນ້ອງຢູ່ນີ້. ແມ່ນ. ແມ່ນບໍ່? ໂອເຄ ໂອເຄ ໄດ້ຢູ່ ໄດ້ຢູ່ ນັ້ນກໍໂອເຄ ໄດ້ຢູ່ພີ່ນ້ອງເອີຍ. ມັນກໍລືມຕາ. ລືມຕາບັດນີ້. ໂດຍ ເນາະ ບໍ່ເປັນຫຍັງດອກ. ໄດ້ຢູ່ລະຫວາ? ໂດຍ ໄດ້ຢູ່. ກຳລັງຊິນອນ ແມ່ນບໍ່ນີ້ເນາະ? ໂດຍ. ກິນເຂົ້າແລງກັບຫຍັງມື້ນີ້? ຍັງບໍ່ໄດ້ກິນເຂົ້າ. ຍັງບໍ່ໄດ້ກິນຊ້ຳ. ໂດຍ. ພໍດີແຫຼະ ທັງອັນອ້າຍຊື້ກັບເຂົ້າມາຕ້ອນຢູ່ ຢູ່ໃນລົດພຸ້ນ. ແມ່ນ. ບໍ່ຂະໜາດນັ້ນນີ້ຫວາ? ຮະ? ຂອງຝາກຂອງຕ້ອນ ມາຢາມຊິກໍໄດ້ ເປັນຫຍັງ? ໂອ້ຍເນາະ ຊ່ວງແລງໆກໍ ມັນກໍຫິວເຂົ້າຫິວນ້ຳເດ້ເຮີ້ຍ ເຫັນວ່າກໍໄດ້. ປົກກະຕິເຮົາ ບາງທີເຮົາກໍບໍ່ໄດ້ກິນເຂົ້າເດ້. ຮະ? ປົກກະຕິນ້ອງນະ ບາງທີກໍບໍ່ໄດ້ກິນເຂົ້າແລງນີ້ນະ. ເປັນແນວໃດ? ມັນອັນນັ້ນ ບໍ່ ມັນເປັນປົກກະຕິຊື່. ບໍ່ຢາກບໍ່? ແບບອັນນັ້ນ ເຮັດວຽກເມື່ອຍ ແລ້ວກະແບບເມື່ອຍ ບໍ່ກິນເຂົ້າຊີ້ນະ. ໂດຍ. ໄປເຮັດວຽກຫຍັງແຕ່ລະມື້ນັ້ນນະ? ໄປອັນນັ້ນ ຊັກເຄື່ອງ. ຊັກເຄື່ອງ. ໂດຍ ຮັບຈ້າງຊັກເຄື່ອງ. ເວົ້າງ່າຍໆ ຊະເປັນແມ່ບ້ານຊີ້ນະ. ເປັນແມ່ບ້ານ. ໂດຍ. ຢູ່ໃສນັ້ນລະ? ຢູ່ເຊໂປນ. ເຊໂປນນີ້? ໂດຍ. ອໍ ເພິ່ນໃຫ້ມື້ໜຶ່ງເທົ່າໃດນະ? ໃຫ້ເປັນເດືອນ ບໍ່ໄດ້ໃຫ້ເປັນມື້. ເປັນເດືອນ? ໂດຍ. ເດືອນລະເທົ່າໃດ? ເດືອນ 2 ລ້ານ 5. ເດືອນໜຶ່ງ 2 ລ້ານ 5. ໂດຍ. ກໍໄຄກວ່າເຮົາຢູ່ຊື່ໆເນາະ ໄຄກວ່າເຮົາບໍ່ໄດ້ມີວຽກມີງານເຮັດ ມີວຽກມີງານເຮັດຊີ້ກໍໄຄຢູ່ດອກ ປະມານນັ້ນນະ. ໂດຍ. ໄປຄູ່ມື້ແມ່ນບໍ່? ໄປຄູ່ມື້. ອໍ ບໍ່ມີມື້ຢຸດເລີຍບໍ່? ບໍ່ມີ. ບໍ່ມີເລີຍ? ໂດຍ. ໄປແລ້ວກໍໄປຍາມເຊົ້າ ຕອນແລງແລ້ວກໍມານອນເຮືອນເຮົາ. ໂດຍ. ເຂົ້ານ້ຳເດ້ ສະກິນຢູ່ນຳເພິ່ນບໍ່? ໂດຍ. ໄຄຢູ່ ຄຳວ່ານັ້ນນະ. ເພິ່ນບອກໃຫ້ນອນຢູ່ຫັ້ນ ແຕ່ວ່າບໍ່ນອນ. ມັນເປັນແນວໃດ? ແບບວ່າມັນອັນນັ້ນ ແບບຄົນຫຼາຍຢູ່ຫັ້ນເດ້ ນ້ອງບໍ່ສະດວກນອນຢູ່ໃນຫັ້ນ. ບໍ່? ໂດຍ. ມັນມີຫ້ອງໃຫ້ນອນຊີ້ບໍ່? ມີຢູ່ ແຕ່ວ່າຄົນຫຼາຍ ກໍເລີຍແບບ ຂຶ້ນໄປຂຶ້ນມາ ເຮົາເມືອເຮືອນ ມັນກໍບໍ່ໄດ້ເປັນຫຍັງ. ແມ່ບ້ານຄືກັນນີ້ບໍ່? ໂດຍ. ໄຄຢູ່ດອກຊັ້ນພີ່ນ້ອງເນາະ ມັນກໍບໍ່ໄດ້ໄກເດ້ ຄືວ່າຫັ້ນແຫຼະເນາະ. ໂດຍ. ເຮົາກໍຂີ່ລົດຈັກອອກໄປ. ໂດຍ ໃກ້ໆນີ້ ກັບມາຍາມແລງເນາະ. ໂດຍ. ເຕີມນ້ຳມັນໃສ່ເຕັມຖັງ ມັນກໍຂີ່ໄດ້ດົນເຕີບຢູ່ດອກ. ໂດຍ. ຈາກນີ້ຈັກຫຼັກນີ້? ປະມານ 2 ຫຼັກ 3 ຫຼັກ ປະມານນັ້ນແຫຼະ. ປະມານນີ້. ໂດຍ. ໄກຢູ່ ບໍ່ໄກປານໃດເນາະ. ໂດຍ. ນັ້ນ ໄດ້ແລ້ວບໍ່? ໄດ້ແລ້ວບໍ່ວ່າຊັ້ນ. ເອົາ ໂອເຄ ພີ່ນ້ອງເອີຍເນາະ ກະຖືວ່າດີໄດ້ແຫຼະ ມີວຽກມີງານເຮັດເນາະ. ໂດຍ. ຖ້າວ່າບໍ່ໄດ້ ດີກວ່າຢູ່ເຮືອນ. ບໍ່ໄດ້ໄປຕັດໄມ້ມົງໄມ້ມິກອີກແລ້ວບາດນີ້. ໂດຍ. ຖ້າວ່າມີກໍຊິໄປຢູ່ບໍ່? ມີໄປ. ບໍ່? ບາງທີເຮົາ ວ່າເຮົານະພັກວຽກ ຖ້າວ່ານາຍຈ້າງເຮົາເມືອບ້ານເດ້ບັດນີ້ເນາະ. ເຮົາພັກວຽກ ວຽກຢູ່ໃສເຮົາກໍໄປ. ໂດຍ. ບາງເທື່ອ ເວົ້າງ່າຍໆ ຖ້າວ່າມີງານເຮົາກໍເຮັດຕະຫຼອດແຫຼະເນາະ. ໂດຍ. ຂໍແຕ່ວ່າມີວຽກເຮັດວ່າຊັ້ນຊະ. ໂດຍ. ຖ້າວ່າບໍ່ເຮັດກະບໍ່ມີເງິນໃຊ້. ໂດຍ. ເອົາງ່າຍໆເລີຍເນາະ. ໂດຍ. ເວົ້າໝ່ອງມັນແລ້ວໂລດເດ້ພີ່ນ້ອງເອີຍ ຄຳວ່າຂີ້ຄ້ານນີ້ ບໍ່ມີເງິນ ບໍ່ມີເງິນໃຊ້ໂລດແຫຼະ. ໂດຍ. ເວົ້າກັນຕົງໆນີ້ແຫຼະເນາະ. ເວົ້າຕົງໆ ຖ້າບໍ່ເຮັດວຽກກໍບໍ່ມີເງິນ. ດີແລ້ວລະ ຈັກທຳມາຫາກິນນ້ອງເອີຍເນາະ. ເຮັດເດືອນທີ 3 ເດືອນທີ 4 ນະ. ໄປເຮັດຢູ່ຫັ້ນນະ? ໂດຍ. ເຮັດຕົວເມືອງເຊໂປນນີ້ເນາະ. ໂດຍ. 3 ເດືອນ ເດືອນທີ 4 ຢູ່ດຽວນີ້ບໍ່? ໂດຍ. ໂອ້ ສະແດງວ່າເຮັດແຕ່ດົນແລ້ວຊະນີ້ເນາະ. ໂດຍ ເຮັດແຕ່ດົນແລ້ວ. ເດືອນໜຶ່ງ 2 ລ້ານ 5. ແລ້ວກໍເຮັດແບບຮອດເດືອນທີ 3 ແລ້ວກໍພັກ ບັດນີ້ເພາະວ່ານ້ອງບໍ່ສະບາຍເດ້ ພັກຢູ່ປະມານ 2-3 ອາທິດພຸ້ນແຫຼະ ແລ້ວກໍໄປຄືນ. ເພິ່ນກໍຍັງເອົາຢູ່? ໂດຍ ເອົາຢູ່. ເປັນຫຍັງຫັ້ນນະ? ບໍ່ສະບາຍ ໄຂ້ອັນນັ້ນ ຕອນເຮົາໄຂ້ນະ ໄຂ້ອອກຕຸ່ມ ຕອນລະບາດໄຂ້ອອກຕຸ່ມຫັ້ນເດ້ ໄຂ້ອອກຕຸ່ມ ແລ້ວບັດນີ້ນ້ອງນະເປັນໄຂ້ ເປັນໄຂ້ແລ້ວ ດຽວນີ້ຫາດີດົນແລ້ວ. ໄຂ້ອອກຕຸ່ມ? ໂດຍ. ຮ້ອນໃນນີ້ບໍ່? ໂດຍ. ປາດ ໄຂ້ຮ້ອນໃນນີ້ແຫຼະ. ກິນນ້ຳໜ້ອຍເດ້ນະ ຄຳວ່ານັ້ນ. ຫາກະດີປະມານອາທິດສອງອາທິດນີ້ແຫຼະ. ກໍເລີຍໄປເຮັດງານຕໍ່ບາດນີ້. ໂດຍ. ປ້າ 3 ອາທິດພຸ້ນນະ. 2 ອາທິດ. 2 ອາທິດ. ໂດຍ. ບໍ່ ອັນເປັນໄຂ້ນັ້ນແໝ? ໂດຍ. ບໍ່ ເຮົານະແບບເປັນໄຂ້ແບບວ່າສຸຂະພາບແບບວ່າອ່ອນເພຍນະ ກໍເລີຍແບບພັກເລີຍຊີ້ນະ. ແລ້ວກໍໄປ ພັກຜ່ອນບໍ່ພຽງພໍ. ໂດຍ. ແລ້ວກໍບວກກັບອາກາດມັນແດ່ເນາະ. ໂດຍ. ດຽວຮ້ອນດຽວໜາວ ພີ່ນ້ອງ ຄືວ່າຫັ້ນລະ ມັນໂດດ ໂອ້ຍ ປັບສະພາບນຳບໍ່ທັນແດ່ ມັນແນວໃດດຽວນີ້? ບໍ່ມີຫຍັງ. ຄືຈັ່ງວ່າຍິ້ມແປ້ນໆຢູ່. ຍິ້ມຊື່ໆ ຢາກຍິ້ມເນາະ ຄິດຮອດ FC ຄິດຮອດ FC ດົນແລ້ວເດ້ ເຮົາບໍ່ໄດ້ອອກຄລິບດົນແລ້ວເດ້ ບໍ່ຕູນເອີຍ. ແມ່ນບໍ່? ໂດຍ. ແມ່ນບໍ່ລະ? ຈົນຮອດປີແລ້ວກໍບໍ່ຈັກ. ເວົ້າຄວາມຈິງບໍ່ລີ ເຮົາບໍ່ຮູ້. ບໍ່ໄດ້ ແມ່ນເນາະ ເພາະວ່າທັງແທ້ອ້າຍກໍບໍ່ໄດ້ເຂົ້າມານັ້ນນະ. ຂີ້ຄຸຍເຮີ້ຍ ຮ້ອງໃສ່ກັນບໍ່ປາກ. ຂີ້ຄຸຍ ແຕ່ໃຊ້ເຮົາພັດເຮັດວຽກນະ ຫຍຸ້ງແບບເມື່ອຍໆນະ ແບບຊີ້ນະ ເຮົາແບບບໍ່ມີເວລາ. ແມ່ນລະວະ ບໍ່ໄດ້ຂີ້ຄຸຍບໍ່? ແບບວ່າຄຳວ່າຢູ່ແບບຢູ່ແບບນີ້ຊິ ໃຄໝູ່ຂັບລົດກໍຍັງຮ້ອງ ອຶອາ ອຶອາ ໃຜຊິໄປແນມເນາະ ບໍ່ຕູນ ບໍ່ຕູນ. ແມ່ນໆໆ. ອັນນີ້ຂັບລົດຢູ່. ຂ້ອຍຫຍອກ ຂ້ອຍຫຍອກຊື່ໆ. ບາງເທື່ອ ກໍບໍ່ຢອກຫັ້ນແຫຼະ ບາງເທື່ອກໍບໍ່ໄດ້ຍິນເນາະ. ໂດຍ. ບໍ່ຕິ ບໍ່ຕິ ອັນນີ້ກໍໄດ້ ບາງເທື່ອນີ້ເຮົາກໍມາແຕ່ລະວັງລົດຢູ່ບາດນີ້. ອຸ້ຍ ຢ້ານລົດນັ້ນແຫຼະເນາະ. ໂດຍ. ເອົາ ພີ່ນ້ອງເອີຍ ມາແນວໃດ? ຕັ້ງຍັງບໍ່ທັນໄດ້ຖ່າຍ ຍັງຢູ່. ບໍ່ ເບິ່ງຊື່ໆເນາະ ບໍ່ຕູນ ກໍບໍ່ໄດ້ເວົ້າຫຍັງ ເບິ່ງຊື່ໆ. ເຮົາບໍ່ໄດ້ອອກຄລິບດົນແລ້ວວ່າຊັ້ນ ກໍພີ່ນ້ອງເພິ່ນ ວ່ານ້ອງນະ ສະບາຍດີ FC ທຸກຄົນ ລືມນ້ອງສຸກແລ້ວບໍ່? ເນາະ. ຄິດຮອດຄືເກົ່າເດີ. ຄິດວ່າເພິ່ນຊິລືມຄຳນີ້ໄດ້ນີ້ເນາະ. ບໍ່ລືມ. ຍັງຢູ່ໃນໃຈ. ຍັງຢູ່ໃນໃຈສະເໝີ. ໂດຍ. ໂອ້ຍ ພີ່ນ້ອງເພິ່ນກໍຍັງຖາມຢູ່ເດ້ ພີ່ນ້ອງວ່າຄິດຮອດຄິດເຖິງ ມີເວລາລະແວະເຂົ້າຫາທາງນ້ອງສຸກນີ້ເດີວ່າຊັ້ນ ນ້ອງສຸກ ໂດຍ. ວັດວັງຄູນນັ້ນວ່າຊັ້ນ ມາແລ້ວເດີພີ່ນ້ອງເດີ ມື້ນີ້ຕອນ ນາກບິນ. ແມ່ນຫຍັງນະ? ນາກບິນ. ນາກບິນ. ນາກບິນອອກແລ້ວ. ເລກບໍ່ດຽວນີ້ນະ? ອາໂກຍ ຂ້ອຍໄປຊື້ແລ້ວ ຂ້ອຍເບິ່ງໃຫ້ຊື້. ແມ່ນຊັ້ນບໍ່? ໂດຍ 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 ນາກບິນວ່າຊັ້ນ ແລ້ວກັນບາດນີ້. ແມ່ນຫຍັງນາກບິນ ບໍ່ຕູນ? ນ້ອງບໍ່ຮູ້ ແມ່ນຫຍັງນາກບິນ? ເອົາເລກນາກ. ນາກ. ແມ່ນ. ນາກບົກ. ຈັກຊິແມ່ນນາກບົກ ຫຼືຊິນາກໂຄກແຫຼະ ບໍ່ຮູ້ຄືກັນ ທາງອ້າຍກໍໄດ້. ເຮົາບໍ່ຮູ້ ບໍ່ເຄີຍເຮັດຢູ່ ເຂົາໃສ່ ບໍ່ເຄີຍໃສ່ເລກ. ບໍ່ເຄີຍຊື້ບໍ່? ບໍ່ເຄີຍ. ດີແລ້ວ ຢ່າໄປຊື້ມັນນ້ອງເອີຍ ເຊື່ອອ້າຍນີ້. ບໍ່ເຄີຍຊື້. ເພາະວ່າຄຳໄດ້ຕິດແລ້ວນີ້ ໂອ້ຍ ອອກບໍ່ໄດ້. ຍາກແທ້ໆ ຮະ? ແອບແບວ. ໂອ້ຍເນາະ ຍັງຄືເກົ່າພີ່ນ້ອງເອີຍ. ໂດຍ ທັງນ້ອງເພິ່ນກໍໄດ້ ນ້ອງສຸກກໍເປັນນ້ອງສຸກນະ ລ່າເລີງຄືເກົ່າຫັ້ນແຫຼະທຸກຄົນເອີຍ. ຢ່າຖືສາກັນເລີຍ. ໂດຍ ແຕ່ດົນແລ້ວເນາະ. ໂດຍ ບໍ່ໄດ້ປູກຜັກປູກຫຍ້າຄືເກົ່າບໍ່? ໄດ້ປູກຢູ່ບໍ່? ສວນຜັກ. ສວນ ທັງສອງເລີຍບໍ່? ອັນນີ້ກໍແມ່ນບໍ່ນີ້ນະ? ໝາກເຜັດ. ປາດໂທ້ ຄືສວນໃຫຍ່. ໂອ້ຍ ຕາຍ ຕື່ນເດ້. ເຮີ້ຍ ຫຍັງນັ້ນ? ງູ ງູ. ອໍ ນີ້ໆໆ. ໂອ້ຍ ຕົກໃຈ. ງູຫຍັງອັນນີ້ພີ່ນ້ອງ? ຄົນຢ້ານງູຄືກັນ. ຍັງດີອັນ ບໍ່ຕຸນບໍ່ຖອຍເນາະ. ຮະ? ຢູ່ໃສ ຢູ່ໃສອັນນັ້ນ? ບໍ່ ເຢັດເພິ່ນເດີ ເຢັດເພິ່ນເດີ ປ່ອຍໄປໂລດ ປ່ອຍໄປໂລດນ້ອງເອີຍ. ນ້ອງຢ້ານ. ໂອ້ຍ ໃຈຄວາມໃຈຫາຍ. ງູຂຽວ. ງູຂຽວ ງູຂຽວ. ແມ່ນບໍ່? ແມ່ນໆໆ. ບໍ່ ປ່ອຍໃຫ້ມັນໄປ. ປ່ອຍໂລດນະ ມັນໄປລະ. ໃສ່ມານີ້ແມ່. ດຽວມັນເຂົ້າຢູ່ຫັ້ນ. ເດ້ນະ ປ່ອຍເພິ່ນໄປໂລດ. ເຈົ້າໄລ່ໄປບໍ່ຕູນ? ເດ້ ກຳລັງນະ ກຳລັງ ຢ້ານບໍ່? ຢ້ານຢູ່ແຫຼະ ເຮັດໄດ້ຊັ້ນ. ໄມ່ຫຍັງນະ ໄມ່ຫຍັງນະ. ໂອ້ຍ ຂ້ອຍໄປເຮັດຄົນຢ້ານງູແຕ່ເກົ່າ. ໃສ່ງູ ໃສ? ໂອ້ຍ ຂ້ອຍກໍນຶກວ່າສາຍຢາງ ບໍ່ລີເອີຍ ທີແລກນັ້ນ. ບໍ່ເຮັດມັນຫຼາ ມັນໄປລະ ມັນໄປລະບໍ່? ເຂົ້າໄປໃນພຸ້ນລະ ເຂົ້າໄປໃນສວນພຸ້ນ. ໂອ້ຍ ມາເດີ ຄວັນເອີຍ ຄວັນມາ. ໂອ້ຍ ໝາມັນເລ່ນ ວ່າແຕ່ເບິ່ງ ຈັກເປັນແທ້ນີ້. ອໍ ຍັງດີ ບໍ່ລີເອີຍນີ້ ຂ້ອຍລະຢືນຢູ່ຈັ່ງຊີ້ນີ້ ຫັນຫຼັງໃສ່ແນວນີ້ ມັນກໍບໍ່ໄດ້ໄກປານໃດເດ້ກັບອັນນີ້ ໝ່ອງຂ້ອຍຢືນນັ້ນນະ. ເທວະດາເພິ່ນຄຸ້ມຄອງ. ໂອ້ຍ ມາເລີຍຂວັນເອີຍ ເວົ້າເລື່ອງນາກມື້ກີ້ນີ້ນະ. ອັນນີ້ມັນມາຫາໄດ້ນາກບົກອັນນີ້ ນາກບົກອັນນີ້ນະ. ແຮ່ງນາກຈະມາເລີຍ ເຫັນງູວ່ານາກບົກ. ໂອ້ຍ ຂ້ອຍກໍຕົກໃຈບາດນີ້. ພໍ່ຕູນຫັ້ນ ນັ້ນວ່າຊິໃຫ້ອັນເບິ່ງໝາກພິກຢູ່ໃນສວນເພິ່ນ ຜັກຫຍ້າກາຫຸ່ນນີ້ແຫຼະພີ່ນ້ອງ. ແນມລົງມານີ້ ເພາະວ່າງູລອຍລຸຍໆເຂົ້າມານີ້. ງູຂຽວ ງູຂຽວ. ໂອ້ ງູຂຽວ ຖ້າວ່າງູຂຽວຫາງໄໝ້ນີ້ກໍອັນຕະລາຍຢູ່ເດ້ ບໍ່ດີເອີຍ. ເອີ ລະວັງເດີ. ຢ້ານຢູ່ໃດ໋ໂຕນີ້ນັ້ນນະ. ຖ້າວ່າງູຂຽວທຳມະດານີ້ກໍບໍ່ເປັນຫຍັງດອກ. ສຽງເຮົາຊິໄປດັງໄປເນາະ ສຽງເຮົາດັງໄປເນາະ. ຂ້ອຍມັນຕົກໃຈໝາມັນດົມຕີນ. ເຮົາອັນນີ້ໃສ່ໄມຢູ່. ຫ້ອງດັງຢູ່ເນາະ ບໍ່ລີ. ກໍຕັດອອກ ຕັດອອກ. ສຽງເຮົາດັງບໍ່ເນາະ. ກໍບໍ່ເປັນຫຍັງ ຄັດເດີ. ເພາະວ່າຄົນຕົກໃຈມັນກໍບໍ່ແປກດອກ. ທາງນ້ອງເພິ່ນເຫັນກໍເຕັ້ນລົງໂລດແຫຼະ ມື້ກີ້ນີ້ກໍໄດ້ ປ๊ຸບ ຊອດ ໄວ ຢ້ານ ໄວອີ່ຫຼີ ເຖິງມີຫຍັງອັນນັ້ນ. ໂອ້ຍ ມັນຂຶ້ນມານຳຫຼັງແມ່. ມາເດີ ຄົນເອີຍ ຄົນມາ ບໍ່ລີ. ເອົາອີກແລ້ວ. ໂອ້ຍ ເຈັບຕີນບາດນີ້. ໂອ້ຍ ລະຫວາດລະແວງແທ້ເດ້ພີ່ນ້ອງເອີຍ. ດີເລື່ອງທີ່ມັນໄຕ່ມານີ້. ບໍ່ມີດອກທາງນີ້. ນ້ອງນີ້ວາງກັບດັກກັນວ່າເຮີ້ຍນີ້. ຢູ່ໃສ? ເບິ່ງຄັກໆເດີ. ເຈົ້າບໍ່ໄດ້ເອົາງູມາປ່ອຍລັດຊຸມາຍບໍ່? ບໍ່ວ່າຕິ ບໍ່ຊິໃຈດຳໃຈອັນນັ້ນປານນັ້ນ. ໂອ້ແຫຼະ ຂະໜາດເຈົ້າຂອງເຮືອນກໍຍັງຢ້ານງູຢູ່. ເອີ ບໍ່ ອ້າຍກໍຜູ້ໜຶ່ງແລ້ວເປັນຄົນຢ້ານງູ. ນີ້ຄືທີແລກຂ້ອຍແນມ ຖ້າວ່າມັນບໍ່ຕີງ ຂ້ອຍຄິດວ່າສາຍຢາງ ບໍ່ດີ. ມັນໄຕ່ມາໃສກີ້ນີ້? ນີ້ລະ ມັນເລາະຕາມກ້ອນຫີນນີ້ເດ້ ນີ້ເດ້ ນີ້ເດ້ ມັນເລາະມາແຕ່ຊີ້ເດ້. ເລາະມາຕາມຂ້າງມັນນີ້ ໄປພຸ້ນລະ ສວນຜັກພຸ້ນລະ. ເຂົ້າພຸ້ນບາດນີ້ ນຸ້ຍໆຢູ່ພຸ້ນລະ. ຢາກ ເຮົາອັນນັ້ນ ເຮົາຢາກແຈກເຟສ ບ່າວຕູນເອີຍ. ຮະ? ຢາກແຈກ ຢາກແຈກເຟສ. ອີຫຍັງລະ? ຢາກແຈກເຟສ. ຢາກແຈກເຟສ. ເອົ້າ ຄືວ່າຢາກແຈກ ຄືຈັ່ງວ່າແນວນັ້ນ. ຮ້ອຍນີ້. ຢ່າເວົ້າແມ ລະອາຍເດ້. ບໍ່ແມ່ນ ແບບຄິດຮອດ FC ເດ້ ເວລາມີຄົນຄິດຮອດເຮົາ ແລ້ວເຂົາກໍແຊັດຫາເຮົາ ທັກທາຍເຮົາຊີ້ນະ FC. ອໍ ໄດ້ ໄດ້ ແຈກໂລດ. ໄດ້ ບໍ່ເປັນຫຍັງດອກ. ແລ້ວແຕ່ນ້ອງໄດ໋. ເອີ ນ້ອງພິຈາລະນາເອົາເອງໄດ໋. 100% ຢູ່ແລ້ວ. ເອີ ເກີດເຈີ ບໍ່ ກໍເກີດເຈີຄົນດີຄົນບໍ່ດີກໍຢ່າໄປໂທດອ້າຍໄດ໋. ແມ່ນ. ອໍ ແມ່ນລະຫວາ? ອັນນີ້ນ້ອງພິຈາລະນາເອງວ່ານ້ອງຊິຄຸຍກັບໃຜຜູ້ໃດຫັ້ນນະ. ອັນນີ້ອ້າຍ ມັນບໍ່ມີຮອດຄົນຄຸຍ ມັນເຫງົາ. ໂອ້ຍ ເນາະ. ເອີ ແບບວ່າຄິດຮອດ FC ຜູ້ໃດເຂົາຄິດຮອດ ເຂົາກໍທັກຫາເຮົາຊີ້ນະ. ເຂົ້າໃຈຢູ່ ເຮົາອັນນັ້ນແຈກແລ້ວເຂົາ ບໍ່ມີໃຜມາຢ້ຽມເລີຍບໍ່ຊະ? ບໍ່ມີ. ເຈົ້າກໍບໍ່ໄດ້ຄ່ອຍຢູ່ເຮືອນໃຫ້ແມ່ນລະຫວາ ມັນກໍໃຜເພິ່ນກໍບໍ່ຈັກແຫຼະ. ໄປເຮັດວຽກ. ບໍ່ຕິແຫຼະ ຍາມກາງເວັນເນາະ ເທື່ອແບບ ມານີ້ກໍມາກາງຄືນຊ້ຳນີ້ນະ ອັນນີ້ກໍໄດ້. ຈັກໂມງແລ້ວນີ້? ໂອ້ 9 ໂມງ. ແລ່ນພຸ້ນແລ່ນພີ້ແດ່ເນາະ. ໂດຍ. ເອົາ ແລ້ວແຕ່ນ້ອງໃດເດີ ພິຈາລະນາເບິ່ງເດີ. ຖ້າວ່າຢາກແຈກກໍແຈກ ກໍບໍ່ໄດ້ວ່າດອກເນາະ. ແຈກກໍຄືແຈກ ບໍ່ວ່າຫຍັງ. ໄດ້ເບິດ ກໍຄິດຮອດຄິດເຖິງຄືວ່າແຫຼະເນາະ. ໂດຍ. ນີ້ກໍຄຸຍກັນແລ້ວເບິ່ງເດີ ຄຳວ່ານັ້ນກໍໄດ້ ເປັນຫຍັງມາກໍຄືເວົ້ານັ້ນແຫຼະເດີ. ມັນຊິໄປເປັນຫຍັງບໍ່ຕູນ ເຮົາຢູ່ທາງນີ້. ແມ່ນໆໆ ກະຢ້ານເຮົາກະເນາະ ກັນໄວ້ເດ້. ບໍ່ຢ້ານ ບໍ່ເຄີຍເຮັດຫຍັງໃຫ້ໃຜ ບໍ່ຕູນເອີຍ. ດີແລ້ວ ດີແລ້ວ ດີແລ້ວ. ຄິດແຕ່ແນວນັ້ນເດ້ ໄປໃສຢູ່ໃສກໍຄື ຄືກັນ ບໍ່ໄດ້ເຮັດຜິດໃຫ້ໃຜ ບໍ່ເຄີຍເຮັດໃຫ້ໃຜ. ແບບບໍ່ໄດ້ຄິດເລື່ອງອັນນັ້ນ. ໂດຍ. ເອົາ ພ້ອມແລ້ວບໍ່? ພ້ອມຫຍັງ? ອ້າວ ວ່າຊິແຈກ. ລອງງູລັດ ງູຈະເວົ້າຊັ້ນກວ່າເຮີ້ຍ. ເອີ ເອີ ເພາະວ່າເຮົານະ ແບບວ່າຕັ້ງເຟສໃໝ່ ແລ້ວກໍ FC ເພິ່ນບໍ່ຮູ້ເຟສເຮົານະ. ໂດຍ. ເຟສຕອນນັ້ນນະມີຢູ່ FC ເຂົາຮູ້ຈັກສອງສາມຄົນຢູ່ ແຕ່ໃນອັນນີ້ນະມັນບໍ່ມີເລີຍ ເຮົາຕັ້ງເຟສໃໝ່. ຊິເວົ້າງ່າຍໆ ກໍຄືເຟສເກົ່າຂອງນ້ອງນີ້ ຖືກ ມັນຖືກ ມັນຫຼິ້ນບໍ່ໄດ້ ມັນໃຊ້ງານບໍ່ໄດ້ແລ້ວ. ໂດຍ. ແລ້ວບໍ່ເຫັນນ້ອງ ຕະກີ້ກໍເປັນໝູ່ນ້ອງມາຢູ່ ແລ້ວບັດນີ້ລະ ອັນນ້ອງກໍຕັ້ງເຟສໃໝ່ວ່າຊັ້ນສາ. ນ້ອງສຸກຄົນເດີມ ຊື່ເຟສດຽວນີ້ນະ. ພາສາລາວ ຫຼື ພາສາໄທ? ພາສາໄທ. ພາສາໄທເນາະ. ເຈົ້າຢາກໂຊກໍໂຊ. ໂດຍ. ໃຫ້ເບິ່ງຫັ້ນ ມາເບິ່ງດູ. ນ້ອງສຸກຄົນເດີມ. ເພື່ອພີ່ນ້ອງເພິ່ນ FC ຜູ້ເພິ່ນນີ້ແຫຼະ ທີ່ວ່າແບບຍັງຮັກຍັງແພງຢູ່ຫັ້ນແຫຼະ ເພິ່ນເທື່ອເພິ່ນຢາກແອ່ນຢາກລົມເນາະ. ໂດຍ. ຕິດຕໍ່ນ້ອງບໍ່ໄດ້ ແລ້ວວັນນີ້ລະໃໝ່ເດີພີ່ນ້ອງເດີ ນີ້ເດີ ເຟສບຸກຂອງນ້ອງສຸກ ນ້ອງສຸກຄົນເຫຼີມ. ຄົນເດີມ. ຄົນເຫຼີມ ເດີມ ເດີມ ບໍ່ແມ່ນເຫຼີມ. ເດີມເຫຼີມ. ໂອເຄ ພີ່ນ້ອງເອີຍ ເປັນພາສາໄທເນາະ. ເຈົ້າ. ໂດຍ. ນ້ອງສຸກຄົນເດີມ ເພາະວ່າເຮົານະເປີດສາທາລະນະເຟສເຮົາເດ້ ເຂົາບໍ່ໄດ້ເປັນເພື່ອນກັນ ກໍເຂົ້າໄປສ່ອງເຟສກັນໄດ້ຊີ້ນະ. ສາທາລະນະ. ໂດຍ. ກໍເຫັນເນາະ. ໂດຍ ແບບບໍ່ໄດ້ເປັນໝູ່ກັນກໍເຫັນ ຫຼືວ່າທັກຫາກໍໄດ້ ບໍ່ໄດ້ເປັນໝູ່ກໍໄດ້. ໂດຍ. ເອົາ ເວົ້າແລ້ວກໍບໍ່ຫຼາຍໃຫຍ່ຫ້າງ ກໍຢ້ານວ່າຢາກເຂົ້ານີ້ຊິໄປຫາອັນກັບເຂົ້າມາໃຫ້ກ່ອນເດີ ບັດນີ້ເດີ. ເຈົ້າກິນແລ້ວບໍ່ເຂົ້ານະ? ຈັກໜ້ອຍ. ກິນແລ້ວບໍ່? ມານັ່ງກິນກັບນ້ອງເພິ່ນນີ້. ໂອ້ຍ ຊື້ມາຕ້ອນ ເພິ່ນຊິມາກິນນຳ ບໍ່ ກໍບໍ່ແຫ້ງອີກເນາະ. ເອີ ກິນນຳກັນເນາະ. ໂດຍ ໄດ້ເຮີ້ຍ. ກິນນຳກໍໄດ້ ບໍ່ເປັນຫຍັງ. ນະ. ຜິດແມ່ນຫຍັງນະ? ບໍ່ຜິດດອກ. ຈະປິດ ຈະປິດແຊັດໄປ ກິນມາກິນ. ຊິກິນເຂົ້າບໍ່? ໂອເຄ ໂອເຄ ຊະ ເອົາ ດຽວໄປຫາເບິ່ງກັບເຂົ້າກັບນ້ຳກ່ອນ ພີ່ນ້ອງເອີຍ ກໍຊື້ມາ ທາງເຈົ້າຂອງຊິກິນນຳແດ່ ແລ້ວກໍຊິຊື້ມາຝາກທາງນ້ອງເພິ່ນນຳນີ້ແຫຼະ ເອົາມາຕ້ອນມາຝາກນີ້ແຫຼະພີ່ນ້ອງເນາະ. ໂດຍ. ໄປ ມີແຕ່ວ່າຫາຖ້ວຍບ່ວງມາເທົ່ານັ້ນແຫຼະຊັ້ນ. ໂອເຄ. ມາກິນເຂົ້ານຳກັນເທົ່ານັ້ນແຫຼະເດີ. ໂດຍ. ມາເດີຂວັນເດີ. ມາເດີຂວັນເອີຍ. ຕື່ນງູເມື່ອກີ້ນີ້ພີ່ນ້ອງ. ໂອ້ຍ ຈົນແລ່ນຮອດພຸ້ນ. ໂອ້ ຕື່ນຮອບສອງແມ່ນບໍ່ລີ ຕື່ນນັ້ນໝານ້ອຍເລຍຕີນ. ໂອ້ຍເນາະ. ບໍ່ລີແຮ່ງກວ່ານ້ອງສຸກເອງ. ສຽງດັງຊ່ຳບັດຕິ. ໂດຍ ແຕ່ວ່າສຽງນ້ອງສຸກດັງກວ່າ. ບໍ່ ອ້າຍກໍຢ້ານງູຄືກັນໄດ໋. ເອົາ ກໍຢ້ານຄືກັນນີ້ກໍໄດ້. ເອົາ ແປັບໜຶ່ງເດີ ເຊັນເດີ ບໍ່ດີເດີ. ເອົາກັບເຂົ້າມາກ່ອນພີ່ນ້ອງເອີຍ ມີແຕ່ດຽວໃຫ້ນ້ອງເພິ່ນຕຽມຖ້ວຍຕຽມບ່ວງກ່ອນເນາະ. ເອົາລະ ຄຳວ່າເພິ່ນວ່າຊິກິນນຳກັນນີ້ ເອົາລົງມາເບິດນະບາດນີ້. ໂດຍ ກິນນຳກັນ. ເອົາ ແຕ່ວ່າເຂົ້າບໍ່ໄດ້ມີເດີ. ມີຢູ່ເຂົ້າ. ມີຢູ່ບໍ່? ໜຶ້ງເຜື່ອຢູ່ບໍ່? ບໍ່ຮູ້ລະ. ຢ້ານວ່າເນາະ. ມີນຳອັນ ປີ້ງອັນໄກ່ນຳແດ່ ແລ້ວກະປີ້ງນົມໝູຍ່າງບໍ່ ພີ່ນ້ອງເອີຍ. ບ່າວຕູນຊື້ມາ ແລ້ວກະອັນນັ້ນນຳແດ່ ອັນເປັນອ້ອມຫວາຍຫຍັງ ອ້ອມໄກ່ຫຼາຍຢ່າງຢູ່ເນາະ. ໂດຍ. ໄປຊັ້ນລະ ໄປ ມີແຕ່ວ່ານັ້ນແຫຼະ ດຽວຕໍ່ກັນໃນຄລິບບ່າວລີຊະ ພີ່ນ້ອງເອີຍ ກິນເຂົ້າກິນນ້ຳເນາະ. ກະນີ້ກະໃນຮອບຫຼາຍເດືອນວ່າຊັ້ນຊະ ບ່າວຕູນຈຳໄດ້ເລີຍຕັ້ງແຕ່ ໄປບ້ານອາໄລເນາະ. ແມ່ນບໍ່? ໂດຍ. ແຈກເຄື່ອງຢູ່ພຸ້ນເນາະ. ໂດຍ. ທີ່ໄດ້ນ້ອງ ທີ່ໄດ້ຖ່າຍກັບນ້ອງເພິ່ນໄດ້ອອກກ້ອງຫັ້ນນະພີ່ນ້ອງ ແຕ່ພຸ້ນແລ້ວກໍແລ້ວເລີຍບາດນີ້. ໂດຍ. ເນາະ. ເອົາ ພົບເຈີກັນໃນຄລິບນີ້ພີ່ນ້ອງເອີຍ ກໍບໍ່ມີຫຍັງໃດ ມາຢ້ຽມຢາມຖາມຂ່າວທາງນ້ອງເພິ່ນ ບໍ່ໄດ້ມາດົນແລ້ວເນາະ. ໂດຍ. ຄິດຮອດຄິດເຖິງຄືເກົ່າເດີພີ່ນ້ອງເດີເນາະ. ຄິດຮອດ FC ຄືເກົ່າເດີ. ໂດຍ. ສະບາຍດີລະ ສະບາຍດີ ຢູ່ດີມີແຮງ ພົບເຈີກັນ. ຢ່າລືມເຊັດຫານ້ອງສຸກເດີ. ຢ່າກົວເດ້. ໄປລະ ໄປບັດນີ້ມາ ອັນ ຂໍໄມ້ອັນນີ້. ໂອເຄ ໄປ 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 ບ່າວລີ ໄປ ເອົາເລີຍບາດນີ້ເດີ. ໂດຍ ໂດຍ. ກັບເຂົ້າກັບນ້ຳເດ້ບາດນີ້ ເຕັມຢູ່ເຮົາ ກິນແລ້ວໄປ. ມາ ມາ ມາ. ໝູ່ວ່າກິນກໍກິນ. ໂອເຄ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆເນາະ. ສຳລັບຄລິບນີ້ກໍເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີເນາະ. ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ ສະບາຍດີ.